ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ເບິ່ງບັນຍາກາດບ້ານແມ່ຈີດພີ່ນ້ອງ ຝົນຕົກ ຂຶ້ນມາໂຊະ ຜູ້ເຂົາໂຊະ ຂຶ້ນມາ ຂຶ້ນມາ. ຕົກແຕ່ຄືນນີ້ພີ່ນ້ອງ ມື້ວານນີ້ກໍຕົກ ອ້ນກໍຈົນບໍ່ໄດ້ເຮັດຄລິບເຮັດຫຍັງ ມາແຕ່ນັ້ນກະເອື້ອຍຮັກ ຄົນໃນບ້ານນີ້ແຫຼະ ເປັນເອື້ອຍຮັກເອື້ອຍແພງ ເພິ່ນເອີ້ນໄປຫຼິ້ນໃນເຮືອນໃນຊານເພິ່ນມື້ວານນີ້ນະ ໄປຫຼິ້ນນຳເພິ່ນໝົດມື້ມື້ວານ ອ້ນກໍໄດ້. ຝົນຕົກ ໄປຫາໜໍ່ໄມ້ມາແກງ ກໍຍັງບໍ່ໄດ້ໄປພີ່ນ້ອງ ຝົນຕົກແລ້ວກໍທາງມື່ນ ໄປບໍ່ໄດ້ ຊວນນາງອ້ອຍກັບເມຍລິນໄປ ນາງອ້ອຍກໍວ່າ ຝົນຕົກໄປແນວໃດວະ ຫົນທາງມື່ນແທ້ວະ ເພາະວ່າມື້ນີ້ເພິ່ນຊິເດີນທາງໄປເຮັດງານຢູ່ໄທພີ່ນ້ອງ ກໍເລີຍແກງໜໍ່ໄມ້ສຸມກັນມື້ວານນີ້ ບໍ່ໄດ້ໄປຊ້ຳ ຝົນຕົກອັນນີ້ນະພີ່ນ້ອງເອີຍ ຕົ້ນກໍຊັກເຄື່ອງຊັກຂອງ ຕາກເຄື່ອງຕາກຂອງເປື້ອນພີ່ນ້ອງເອີຍ ມື້ວານມາຈາກກຳເພງ ກໍອາບນ້ຳຊັກເຄື່ອງ ອາໄສຕົກນ້ຳຝົນນີ້ແຫຼະພີ່ນ້ອງເອີຍ. ແມ່ຈີດກໍຈັກເຮັດຫຍັງ ເຮັດຫຍັງ ໂຕ່ງນ້ຳຝົນໄວ້ໃຊ້ເດີພີ່ນ້ອງເດີ ໂຕ່ງໄວ້ໃຊ້ ແລ້ວກໍໂຕ່ງໄວ້ກິນພີ່ນ້ອງເອີຍ ທັງກິນທັງອັນນັ້ນ. ໂຕ່ງນ້ຳກິນ ອັນນີ້ຄືນ້ຳກິນເດີພີ່ນ້ອງເດີ ນ້ຳກິນ ແລ້ວກໍນ້ຳໃຊ້ຕົ້ມ ໃຊ້ແບບວ່ານ້ຳແກງຫັ້ນນະ ນ້ຳແກງ ນ້ຳເຮັດຢູ່ເຮັດກິນ. ເບິ່ງມັນຮົ່ວ ມັນຮົ່ວພີ່ນ້ອງເອີຍ ໂອ້ ອອໂຕ້ ຂອງໂຊກພີ່ນ້ອງ ອັນນັ້ນໃບບຸນພີ່ນ້ອງ ໃນຜ້າຫົ່ມ. ອອໂຕ້ ມາ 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 ບໍ່ອອກໄປ ມາ ຝົນນະ ເອົາມາ. ລົງໄປທາງນັ້ນກໍເປັນນ້ຳເຊພີ່ນ້ອງເນາະ ນ້ຳເຊພີ່ນ້ອງ. ຝົນຕົກຢູ່ເຊໂນ ໂອນໂທຫານ້ອງຊາຍວ່າຝົນຕົກ ເພິ່ນວ່າຢູ່ເຊໂນ. ມາຄາວຕະກີ້ເຮືອນໃຜກໍຍັງເປັນຕະລຸ່ມຕະລ່າງ ດຽວນີ້ໃຜກໍກໍ່ຕະລ່າງໝົດລະພີ່ນ້ອງເອີຍ ເຮືອນແຕ່ລະເຮືອນເນາະ ເຮືອນເນາະ. ໝາກນ້ຳອັນນີ້ ແມ່ເຈົ້າມາໃສໝາກນ້ຳນີ້ແມ່? ມາແຕ່ສວນເຮົານີ້ບໍ? ເອີ ໜຶ້ງກິນເນາະ ປົ່ນກົບແລ້ວກະໜຶ້ງເອົາບໍ ຫຼືລວກອັນນີ້ຫາ? ເອີ ເຈົ້າບໍ່ໄດ້ຂາຍບໍແມ່? ເອີ ຈະເອົາໝາກໄປຂາຍບໍ? ເມື່ອກີ້ນີ້ໄດ໋ ຝົນຕົກລະໄປບໍ່ຮອດ. ຝົນຕົກລະກັບມາ ຕົ້ມນ້ຳກ່ອນ ຍັງສອງໜ່ວຍຂາຍລະສາມ ໜ່ວຍ 20,000 ໜ່ວຍ 20,000 ແມ່ຈີດລະປິດໄປຂາຍໜ່ວຍ 20,000 ພີ່ນ້ອງເອີຍ. ຕອງກ້ວຍລາວກໍຫຼາຍເດ້. ແນວແນ່ ຕັດກິນແນ່ ໄປໄດ້ 10,000 ໜ່ວຍລະນະ. ເອົາລົງວັດແນ່ ແນ່ ດັງໄຟລະລວກ ລວກເອົາລົງວັດ ກໍແພງ ກໍທຳໃຫ້ປູລະ ແຈ່ວກົບນຳ ກິນກັບແຈ່ວກົບ. ເອົາ ເຈົ້າບໍ່ໄດ້ເອົາໄປຂາຍບໍ່ຊະ ສອງໜ່ວຍນີ້? ສອງໜ່ວຍນີ້ເອົາຂຶ້ນມາມ້ຽນລົງວັດ ສອງໜ່ວຍຢູ່ກະຕ່າລົດ ແຕ່ຄົນເຊົາຢູ່ຂາຍ ຂາຍໄດ້ສາມ. ໂອ້ຍ ກິນໝາກໜຶ່ງກະພໍ ເອົາໄປຂາຍໂລດ. ເອີ ກະແມ່ນລະກິນຫັ້ນແຫຼະ. ອັນນີ້ໃສ່ນົມໃຫ້ລະເດ້ ເພິ່ນກະຢາກໃສ່ນົມໃນດຶກຖິ້ມມາກິນນີ້ເນາະ. ໂອ້ ຍ້ອນ ເອົາໄປຍ້ອນຊະ ເອົາໄປນອນ ໄປນອນ. ໝູນໄປ ນອນ. ຊິເຮົານີ້ນະ ສະບາຍດີເດີພີ່ນ້ອງ ມາ ໝາກນ້ຳຢູ່ໃນແມ່ຈີດເອົາໄປຂາຍແຮງເຕັກ ແຮງໜ່ວຍໃຫຍ່ກວ່ານີ້ອີກພີ່ນ້ອງເອີຍ ແມ່ຈີດເອົາໄປຂາຍຫະ. ອັນນີ້ຊິລວກເອົາເຄິ່ງໜຶ່ງພີ່ນ້ອງເອີຍ ໝາກນ້ຳ. ເອົາ ຄັນຊິກິນນຳກະລວກເລີຍແຫຼະ. ລວກໝົດແລ້ວເນາະ ລວກໝາກໜຶ່ງເລີຍ ບໍ່ໄດ້ລອກກາບໄດ໋ພີ່ນ້ອງເອີຍ ທັງກາບເລີຍ ຢູ່ໃນສວນກະຍັງຕຸດໆໂຕນໆຢູ່ພີ່ນ້ອງເອີຍ ຍັງບໍ່ໄດ້ໝົດ. ຍັງໜ່ວຍໃຫຍ່ໄດ້ຈົ່ງ ຍັງສອງໜ່ວຍສາມໜ່ວຍພຸ້ນເດີ. ມັນໃຫຍ່ແລ້ວມັນແກ່ ກິນຍັງບໍ່ທັນແລ້ວ ເລີຍຕັດຂາຍນະ. ແກ່ແລ້ວຕັດຂາຍນະ. ເອີຍ ມີຄົນຊື້ເນາະ. ຊື້ເລີຍ ແມ່ນ ມັນບໍ່ໄດ້ມີເດ້ ແບບອ່ອນກະຍັງໃຫຍ່ຊື່ໄດ໋ ມັນອ່ອນ. ພໍດີ ພໍດີກິນ. ໜ່ວຍພໍ່ເຈົ້າຈົ່ງເຮັດແນວແຮງເຕັກລະບັກໃຫຍ່. ຕ້ອງເອົາໜ່ວຍໃຫຍ່ກວ່າໝູ່ຫັ້ນແຫຼະ. ດຶງລົງມາຍັງລູກເຜືອກ ມັນບໍ່ທັນໄດ້ແຫ້ງ. ເອີ ເຄື່ອງໂຕ້ແລ້ວມັນບໍ່ທັນໄດ້ແຫ້ງ ມັນປຽກ. ດຶງລົງມາເຮັດໄປສັງເບາະ ເຄື່ອງຕາກ. ມັນຕາກໄດ້ ຝົນຕົກປຽກໄດ້. ຄັນແມ່ຈີດຕັດມື້ໜ້າ ກໍດຽວຊິຖ່າຍໃຫ້ເບິ່ງພີ່ນ້ອງ. ເຂົ້າໄປເບິ່ງສວນ ເຂົ້າໄປເບິ່ງສວນແມ່ຈີດ. ທອດໄຂ່ຢ່າລືມຄ້າງໝໍ້ເດີແມ່. ສ່ຳນີ້ພໍເນາະ ພຽງ ຫຼືວ່າເອົານ້ອຍກວ່ານີ້? ເອົານ້ອຍກວ່ານີ້ເນາະ. ເອີ ພໍດີ. ໂອເຄ. ກະລົງວ່າຊັ້ນ ໄດ້ຍິນແລ້ວວ່າມີໝາກນ້ຳໜຶ່ງນ້ຳເນາະ ຄືຊິແຊບແຈງ. ເອີ ຢູ່ເຮືອນມີຢູ່ ຂ້ອຍລືມ ຂ້ອຍຊິຕັດມາ ເອົາກ່ອນແມ່ນະ. ເອົາຕັດໄປຂາຍໃຫ້ລາວບໍ່ບັດນີ້? ບໍ່ ຕັດເອົາຂາຍໃນບ້ານເຮົານີ້ກະບໍ່ພໍນະ. ເອົາໄປກະເຂົາບໍ່ພໍ ແມ່ກະຊື້ເລີຍ ຍັງສອງໜ່ວຍນະ. ຝົນຕົກມາ ປຽກ ຮ້າຍເດັກນ້ອຍຈົນໄປນອນ. ໃບບຸນນະແມ່ເອີຍ ມັນຢູ່ນອນແຕ່ໃນຫ້ອງໃນໄຂ່ມຸກພຸ້ນ ໄດ້ຍິນສຽງລົດເພາະວ່າແລ່ນ. ແນວນັ້ນ ແນວນັ້ນ ແນວນັ້ນ. ຕິງ ຕິງ ຕິງນຳລົດ ຍ່າງຢູ່ໄດ້ຍ່າງນຳ ມັນຂ້ອຍຍາກວ່າຊັ້ນນະ. 619 619. ຈຸເພິ່ນມານຳເມື່ອຄືນນີ້ພີ່ນ້ອງເອີຍ ນາງອ້ອຍກັບຍ່າ ຍ່າເກົ່ານາງນຸກ ຍ່າຮ້າງນາງນຸກພີ່ນ້ອງເອີຍ. ມານຳເຄາະປະຕູເປິງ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  ໂອ້ນໂອ້ນໂອ້ນວ່າ ເອົາໂຕພັດໄຫ້ ບໍ່ໄດ້ໄປແລ້ວເອີຍ. ນີ້ລະພີ່ນ້ອງຢູ່ບ້ານ ກິນຫັ້ນກິນນີ້ ເພິ່ນກະເອີ້ນໄປກິນນຳ ໄປກິນແຫຼະພີ່ນ້ອງ. ເຮົາສຸຂະພາບເຮົາບໍ່ໄຫວພີ່ນ້ອງເອີຍ. ທອດໄຂ່ດາວບໍ? ພວກໝາກນ້ຳເຮັດປົ່ນກົບພີ່ນ້ອງເອີຍ. ປ້າ ຫຼາຍເດ້ແມ່ເອີຍ ເຕັມກະຊາມເລີຍພີ່ນ້ອງ ຫຼາຍ. ກະ ຄ່ຳໄປເຮັດວຽກກະຊິໄປນອນຢູ່ພຸ້ນເລີຍວ່າ ຊິບໍ່ໄດ້ອອກມາ ບາງທີກະອອກມາ ເພາະວ່ານາງອິນຫານອນຢູ່ໃນເຮືອນເຮົາ ຢ້ານແຫຼະ ຢ້ານແຫຼະ ເຂົາເວົ້າເຫັນຫັ້ນເຫັນນີ້ ເຂົາເວົ້າເປັນອັນນັ້ນເປັນອັນນີ້. ຈະໄປນອນນຳຜົວເພິ່ນ. ຈັກ ຕາຄ່ຳມັນກະທ່ຽວມາແຫຼະ ທ່ຽວມາເຮືອນພີ້ແຫຼະບາດນີ້. ທ່ຽວໄປມາ ທ່ຽວມາລົດມາລາງແລ້ວເມຍຢ້ານ. ມັນຊິມີອີ່ຫຍັງ ມັນບໍ່ມີອີ່ຫຍັງດອກ ເຮົາເວົ້າເຮືອນຄົນແທ້ໆ ເຮົາເວົ້າ ຢ້ານຫຍັງ ບາງທີກະອາດຈະເປັນເຈົ້າທີ່ກະມີ ເຂົາອາດຈະມາຖາມສູບໍ່ເຫັນກູ ເຮົາວ່າ ບໍ່ມີດອກ ຜີສາງນາງໄມ້ ເຮືອນຄົນແທ້ໆ ເຮົາວ່າ ບໍ່ກ້ານອນນະ ອິນນະ ໄປນອນເຮືອນອົດພຸ້ນ. ກາງເວັນລະມາຢູ່ເຮືອນ. ເອີ ກາງເວັນລະນອນໃນເຮືອນນະ ນອນ ໂອດ ຄັນຢ້ານກາງເວັນກະຢ້ານແຫຼະ ຄັນວ່າເລື່ອງຢ້ານ ຢ້ານ ຄັນວ່າເລື່ອງຢ້ານ. ເອີ ພັດກາງເວັນພັດມານອນໝົດມື້ໝົດເວັນ ເວົ້າພື້ນເລື່ອງນ້ອງໄພ້ວ່າຊັ້ນ ພີ່ນ້ອງເອີຍ. ເອີ ຄັນວ່າເລື່ອງຢ້ານ ກາງເວັນກະຢ້ານ. ໂອດ ບາງທີໂອດໂທໄປ ໄປເຮັດຢູ່ເຮັດກິນຫັ້ນນະ ແບບວ່າ ເອີ ເຮັດກິນນຳກັນຫັ້ນແຫຼະແມ່ ເຮັດເຂົ້າເຮັດຂອງຢູ່ຂອງກິນ ແລ້ວກະກິນນຳກັນ ເພາະວ່າບາງທີແນວຢູ່ແນວກິນມັນກະບໍ່ໄດ້ມີໃນເຮືອນເນາະ ຢ້ານວ່າບໍ່ມີເງິນຫຍັງຫັ້ນນະ ເອີ້ນ ໂອ້ຍ ມັນເຈັບຫົວ ບໍ່ໄດ້ໄປ. ເອົາໄປເຮັດຫຍັງ ເອົາໄປມ້ຽນເລີຍ ເອົາໄປມ້ຽນໃຫ້ຂ້ອຍ ອັນນີ້ໄວ້ໆ ມັນຊິຫັກ ເອົາໄປ ໄປ. ຄັນແມ່ເອີຍ ຈະເບິ່ງດູເຮົານີ້ມີແຕ່ຕຸ່ມເຕັມຢູ່. ມ້ຽນຄົວແລ້ວ. ບັກອໍໂຕ້ກະຕຸ່ມເຕັມຫຼັງຢູ່ ຈະເປັນອີ່ສັງ. ຊັກ ເອົາຜ້າປູບ່ອນມາຊັກ ຊ່ວງຝົນຕົກ ຊັກແລ້ວກະອົບ. ເອົ້າ ໄປລະພີ່ນ້ອງເອີຍ ຄລິບນີ້ກະໄດ້ພໍ້ກັນຄລິບໜ້າ. ຄລິບນີ້ກະບໍ່ມີອະໄລ ຝົນກະຢຸດຕົກແລ້ວ ມືດມາກຳມາອີກແລ້ວນີ້. ຊິລວກໝາກນ້ຳນີ້ ກິນກັບປົ່ນກົບ ພີ່ນ້ອງເອີຍ. ອັບເດດບັນຍາກາດຍາມເຊົ້າໆໃຫ້ເບິ່ງ ຝົນຕົກຝົນລິນ ພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ.